ສະບາຍດີທຸກຄົນ ສະບາຍດີ. ດຽວຄລິບນີ້ເນາະ ໄຊນ້ອຍຈະມາສອນວິທີປິດລະຫັດ 2FA ເນາະ ໃນກໍລະນີທີ່ເຮົາໄປຖືກລຶບແອັບ Authenticator ກໍຄືແອັບ 2FA ຕົວນີ້ເນາະ. ໃນກໍລະນີທີ່ເຮົາໄປຖືກລຶບເນາະ ມັນກໍຈະມີໃຫ້ເຮົາປິດແລ້ວກໍເປີດໃໝ່ເນາະທຸກຄົນເນາະ. ໃຫ້ເຈົ້າເບິ່ງຄລິບນີ້ໃຫ້ຈົບ ເຈົ້າສາມາດເຮັດເປັນແນ່ນອນເນາະ. ກ່ອນອື່ນແມ່ນໃຫ້ທຸກຄົນເຂົ້າໄປໃນ Google ແລ້ວມາພິມຫາວ່າ BXS ແລ້ວໃຫ້ມັນເປັນໜ້າຕາແບບນີ້ເນາະ. ແລ້ວໃຫ້ທຸກຄົນເລື່ອນລົງມາລຸ່ມສຸດ ແລ້ວທຸກຄົນຈະເຫັນເນາະ ນີ້ເນາະ ຊ່ວຍເຫຼືອ ຈ້ຳເຂົ້າໄປ. ແລ້ວທຸກຄົນກໍຈະເຫັນເນາະ ລືມລະຫັດ 2FA ຖ້າວ່າໃຜລືມລະຫັດທຸລະກຳ ມັນກໍຈະມີເນາະ ວິທີເຮົາປິດ ເຮົາໄປເປີດໃໝ່ເນາະ. ກໍຄືຄລິບນີ້ແມ່ນເຮົາລືມລະຫັດ 2FA ເນາະ. ຈ້ຳເຂົ້າມາ ບ່ອນວ່າລືມລະຫັດ 2FA ຊ່ອງຕົວນີ້ແມ່ນໃຫ້ທຸກຄົນໃສ່ Gmail ເນາະ ໃສ່ Gmail. ຫຼັງຈາກເຮົາໃສ່ Gmail ຮຽບຮ້ອຍແລ້ວ ໃຫ້ທຸກຄົນມາກົດບ່ອນນີ້ເນາະ ສີ່ຫຼ່ຽມດຳໆນີ້ ກົດໝາຍຕິກ ແລ້ວກໍມາກົດດຳເນີນການຕໍ່. ຊ່ອງທຳອິດນີ້ ມັນຈະຂຽນວ່າລະຫັດເນາະ ນີ້ແມ່ນລະຫັດຜ່ານຂອງ Gmail ຂອງເຮົາເດີ ລະຫັດຜ່ານຂອງ Gmail. ຊ່ອງທີສາມນີ້ແມ່ນໃຫ້ເຮົາໃສ່ວັນທີທີ່ເຮົາເຂົ້າໄດ້ລ່າສຸດເນາະ. ລະຊ່ອງທີສາມນີ້ແມ່ນໃຫ້ທຸກຄົນໃສ່ຈຳນວນເງິນເນາະ. ຖ້າວ່າບໍ່ມີເນາະ ຫຼຽນໃນບັນຊີຕົວນັ້ນ ໃຫ້ທຸກຄົນພິມໃສ່ວ່າ 0. ລະຊ່ອງຕົວນີ້ເນາະ ຊ່ອງສຸດທ້າຍແມ່ນໃຫ້ທຸກຄົນມາກົດສົ່ງບ່ອນນີ້ເນາະ. ລະຫັດມັນຈະສົ່ງໄປທາງກ່ອງເມວເນາະ. ແລ້ວກໍຢ່າໃຫ້ເວລາມັນເບິດເດີ ອອກມາເຂົ້າກ່ອງເມວຕົວນີ້ເນາະ ເຂົາເຈົ້າຈະສົ່ງລະຫັດມາໃຫ້ເຮົາ ເຮົາກໍເບິ່ງເວລາ ແລ້ວໃຫ້ທຸກຄົນມາຄັດລອກເອົາຕົວນີ້ເນາະ ເລກຫົກໂຕ ແລ້ວມາວາງໃສ່ ແລ້ວກໍກົດດຳເນີນການຕໍ່. ສ່ຳນີ້ກໍສຳເລັດຮຽບຮ້ອຍແລ້ວເນາະ ເຫັນບໍ່? ສ່ຳນີ້ກໍສຳເລັດຮຽບຮ້ອຍແລ້ວເນາະ. ກໍມີແຕ່ວ່າໃຫ້ຊັບພອດເນາະ ເຂົາເຈົ້າຕວດສອບ ໃຫ້ເຂົາເຈົ້າປິດໃຫ້ເຮົາເນາະ. ມີແຕ່ວ່າໃຫ້ເຮົາລໍຖ້າ 1 ຫາ 6 ຊົ່ວໂມງເນາະ. ຫຼັງຈາກເຂົາເຈົ້າປິດຮຽບຮ້ອຍແລ້ວ ເຂົາເຈົ້າຈະແຈ້ງມາເນາະ ແລ້ວໃຫ້ເຮົາເຂົ້າໄປໃນ BX ແລ້ວໄປຕັ້ງລະຫັດ 2FA ໃໝ່ເນາະ. ສ່ຳນີ້ກໍສຳເລັດຮຽບຮ້ອຍແລ້ວເນາະ.